ທີ 24 ຫາ 25 ເມສາ 2026 ບ້ານໂພນຊິມ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ໄດ້ມີຄວາມສາມັກຄີພ້ອມພຽງກັນ ຈັດງານປະເພນີບຸນບັ້ງໄຟຂຶ້ນ. ເຂົ້າຮ່ວມໃນງານຄັ້ງນີ້ມີທ່ານ ວາລິຍະ ສີຈັນທອງທິບ ເລຂາພັກນະຄອນໄກສອນພົມວິຫານ, ທ່ານ ອະນຸຊາ ໄກສອນ ຮອງປະທານຄະນະກຳມະການປົກຄອງນະຄອນ, ມີບັນດາທ່ານໃນຄະນະນຳນະຄອນ, ອຳນາດການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງມ່ວນຊື່ນ. ທ່ານ ນ້ອຍ ວິໄລ ເລຂາໜ່ວຍພັກບ້ານໃນບ້ານໂພນຊິມ ໃນນາມປະທານຈັດງານບຸນ ໄດ້ກ່າວວ່າ ການຈັດງານບຸນບັ້ງໄຟປະຈຳປີ 2026 ນີ້ ເປັນການຈູດບູຊາຕາມຮີດຄອງ, ເຊິ່ງບັ້ງໄຟທີ່ນຳມາຈູດແມ່ນໄດ້ມາຈາກນັກທຸລະກິດຜູ້ປະກອບການພາຍໃນບ້ານ ແລະ ນະຄອນ, ເຊິ່ງພາຍໃນງານໄດ້ຈັດໃຫ້ມີຫຼາຍກິດຈະກຳ ເປັນຕົ້ນແມ່ນ ພິທີແຫ່ຂະບວນຟ້ອນປະເພນີຂອງບ້ານ, ຂະບວນຟ້ອນຂອງໂຮງຮຽນມັດທະຍົມຕົ້ນໂພນຊິມ ແລະ ຂະບວນແຫ່ເຊິ້ງບັ້ງໄຟຂອງຊາວໜຸ່ມບ້ານ. ຈຸດປະສົງຂອງການຈັດງານບຸນບັ້ງໄຟໃນຄັ້ງນີ້ ກໍເພື່ອເປັນການອະນຸລັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນຊາວນະຄອນໄກສອນພົມວິຫານ, ໂດຍສະເພາະຊາວບ້ານໂພນຊິມ, ໂດຍອີງຕາມຄວາມເຊື່ອຖື, ພໍຕົກມາຮອດເດືອນ 6 ລາວ ເປັນໄລຍະເລີ່ມເຂົ້າສູ່ລະດູຝົນ, ເຊິ່ງພໍ່ແມ່ປະຊາຊົນລາວບັນດາເຜົ່າ, ໂດຍສະເພາະຊາວໄຮ່ຊາວນາ ຈະຜະລິດເຂົ້ານາປີເພື່ອກະກຽມທຳການຜະລິດໃຫ້ຖືກຕາມລະດູການ ແລະ ຕາມປະເພນີເກົ່າແກ່ທີ່ເຄີຍສືບທອດກັນມາ, ກໍຄືຈະໄດ້ມີການຈັດງານບຸນບັ້ງໄຟ ທີ່ຖືວ່າເປັນປາງບຸນໃຫຍ່ໜຶ່ງໃນຮີດ 12 ຄອງ 14 ຂອງປະເພນີລາວ ຈັດຂຶ້ນທຸກໆປີຫຼັງບຸນປີໃໝ່, ໂດຍມີຄວາມເຊື່ອຖືກັນວ່າ ເປັນພິທີກຳຄອບໄຫວ້ເທວະດາຟ້າແຖນ ເພື່ອຂໍຝົນໃຫ້ຕົກຖືກຕາມລະດູການ, ໃຫ້ພືດພັນຜົນລະປູກມີຄວາມຈະເລີນງອກງາມ. ນອກນັ້ນຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ ໃຫ້ເປັນປຶກແຜ່ນ. ສຳລັບການຈັດງານປະເພນີບຸນບັ້ງໄຟຂອງບ້ານໂພນຊິມ ແມ່ນຄົບຮອບ 3 ປີໃດຈຶ່ງໄດ້ຈັດຂຶ້ນໜຶ່ງເທື່ອ. ໃນນັ້ນໄດ້ຈັດຂຶ້ນເປັນເວລາ 2 ວັນ ຄື ມື້ທຳອິດແມ່ນມື້ໂຮມບັ້ງໄຟ, ໂຮມກອງ, ແຫ່ຕາມປະເພນີ, ແມ່ນເຕົ້າໂຮມບັ້ງໄຟຂອງອົງການຈັດຕັ້ງບ້ານ, ພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ, ຕະຫຼອດຮອດນັກທຸລະກິດ, ແລ້ວຈຶ່ງແຫ່ອ້ອມວັດເພື່ອຖວາຍແດ່ພະສົງ ແລະ ໃນມື້ທີສອງແມ່ນເປັນມື້ຈູດບັ້ງໄຟຂຶ້ນສູ່ທ້ອງຟ້າ, ທັງບັ້ງໄຟນ້ອຍໃຫຍ່ຈາກຫຼາຍພາກສ່ວນ ເຂົ້າຮ່ວມຈູດໃນງານດັ່ງກ່າວ, ຄາດວ່າບໍ່ຕ່ຳກວ່າ 37 ບັ້ງ ແລະ ທັງນີ້ກໍເພື່ອດຶງດູດຄວາມສົນໃຈໃຫ້ແກ່ແຂກທັງພາຍໃນ ແລະ ຕ່າງປະເທດ ໃຫ້ຮັບຮູ້ ແລະ ເຂົ້າມາທ່ຽວງານບຸນ, ສ້າງເງື່ອນໄຂໃຫ້ແກ່ນັກທ່ອງທ່ຽວໃຫ້ນັບມື້ນັບຫຼາຍຂຶ້ນ, ແນໃສ່ສ້າງສາພັດທະນາບ້ານໃຫ້ເປັນບ້ານເຂັ້ມແຂງຮອບດ້ານ.